ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະນຳເອົາເລື່ອງລາວ ຂໍ້ມູນຂ່າວສານທີ່ມັນເກີດຂຶ້ນທັງພາຍໃນ ແລະກໍຕ່າງປະເທດ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງໃນວິດີໂອນີ້ ຂ້າພະເຈົ້າກໍຈະເລົ່າກ່ຽວກັບຂໍ້ມູນຂ່າວສານ ກ່ຽວກັບອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ, ເຊິ່ງບັນດາປະເທດສະມາຊິກຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕນັ້ນ ກໍໄດ້ມີການຈັດກອງປະຊຸມປະຈຳປີຂຶ້ນຮ່ວມກັນຢູ່ທີ່ກຸງແອງກາຣາຂອງປະເທດຕຸລະກີນັ້ນເອງທ່ານຜູ້ຊົມ. ແລະກໍໃນກອງປະຊຸມນັ້ນ ພວກເຂົາກໍໄດ້ມີການປຶກສາຫາລື, ໄດ້ມີການສົນທະນາ ແລະກໍໄດ້ມີການຖົກຖຽງກັນໃນຫຼາຍໆຫົວຂໍ້, ໂດຍສະເພາະແມ່ນຫົວຂໍ້ທີ່ກ່ຽວກັບປະເດັນທີ່ພວກເຂົາເຈົ້າຄິດວ່າເປັນໄພຄຸກຄາມຕໍ່ອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ແລະກໍຫົວຂໍ້ທີ່ພວກເຂົາເຈົ້າຄິດວ່າມັນເປັນໄພຄຸກຄາມ ຫຼືວ່າເປັນໄພນາບຂູ່ຕໍ່ຄວາມໝັ້ນຄົງຂອງສະຫະພາບຢູໂຣບ ຕໍ່ສະຫະລັດອາເມລິກາ ແລະກໍຕໍ່ສັນຕິພາບໂລກ. ອັນນັ້ນຕາມທັດສະນະມຸມມອງຂອງພວກເຂົາເຈົ້າ. ໂດຍສະເພາະພວກເຂົາເຈົ້າກໍໄດ້ມີການຖົກຖຽງກັນ, ໄດ້ມີການສົນທະນາກັນກ່ຽວກັບໄພຄຸກຄາມຈາກປະເທດຈີນ, ໄພຄຸກຄາມຈາກປະເທດຣັດເຊຍ ແລະກໍໄພຄຸກຄາມຈາກປະເທດອື່ນໆນັ້ນແຫຼະ ທີ່ເປັນປໍລະປັກ ຫຼືວ່າທີ່ຢູ່ຝ່າຍກົງກັນຂ້າມຂອງພວກເຂົາ. ອັນນັ້ນຄືສິ່ງທີ່ພວກເຂົາເຈົ້າໄດ້ປຶກສາຫາລືກັນໃນກອງປະຊຸມທີ່ຈັດຂຶ້ນຢູ່ປະເທດຕຸລະກີໃນຄັ້ງນີ້ທ່ານຜູ້ຊົມ. ແຕ່ວ່າມັນມີຫົວຂໍ້ໜຶ່ງທີ່ສຳຄັນ ແລະກໍໜ້າສົນໃຈ ແລະກໍບັນດາສະມາຊິກ ຫຼືວ່າບັນດາປະເທດທີ່ເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ໄດ້ຮ່ວມກັນຖະແຫຼງການອອກມາຕໍ່ໜ້າສື່ນັ້ນ ກໍຄື ພວກເຂົາເຈົ້າໄດ້ອອກມາຖະແຫຼງການຮ່ວມກັນກ່ຽວກັບກໍລະນີຂອງອີຣານ, ເຊິ່ງພວກເຂົາເຈົ້າກໍໄດ້ຖະແຫຼງການຮ່ວມກັນວ່າ ຫ້າມບໍ່ໃຫ້ອີຣານນັ້ນມີອາວຸດນິວເຄລຍໄວ້ໃນຄອບຄອງ. ອີຣານຕ້ອງລົ້ມເລີກແນວຄິດການມີອາວຸດນິວເຄລຍໄວ້ໃນຄອບຄອງເດ້. ອັນນັ້ນອັນໜຶ່ງ. ອັນທີສອງມາ, ປະເດັນທີສອງກ່ຽວກັບປະເທດອີຣານທີ່ພວກເຂົາເຈົ້າອອກຖະແຫຼງການຮ່ວມກັນນັ້ນກໍຄື ອາເມລິກາພ້ອມດ້ວຍບັນດາປະເທດພັນທະມິດອື່ນໆຂອງອົງການປ້ອງກັນອາດແລນຕິກເໜືອນັ້ນ ໄດ້ຮຽກຮ້ອງມາຍັງປະເທດອີຣານ ໃຫ້ເຄົາລົບສິດການເດີນເຮືອຢ່າງເສລີໃນໜ້ານ້ຳສາກົນ. ອັນນັ້ນຄືສອງຫົວຂໍ້ໃຫຍ່ໆທີ່ເຂົາເຈົ້າຮຽກຮ້ອງໄປຍັງຝັ່ງຂອງອີຣານ ແລະກໍອີຣານຕ້ອງປະຕິບັດຕາມຄຳຮຽກຮ້ອງຂອງພວກເຂົາເຈົ້າໃຫ້ໄດ້. ອັນນັ້ນຄືສິ່ງທີ່ພວກເຂົາເຈົ້າໄດ້ຮຽກຮ້ອງ. ບັດນີ້ເຮົາລອງມາເບິ່ງນຳກັນ ຫຼັງຈາກທີ່ພວກເຂົາເຈົ້າໄດ້ຮຽກຮ້ອງກ່ຽວກັບບໍ່ໃຫ້ອີຣານມີອາວຸດນິວເຄລຍໄວ້ໃນຄອບຄອງແລ້ວ ແລະກໍໃຫ້ອີຣານນັ້ນເຄົາລົບສິດການເດີນເຮືອຂອງຂະບວນເຮືອພານິດຕ່າງໆທີ່ແລ່ນຜ່ານຊ່ອງແຄບຮາມຸດ ເຊິ່ງພວກເຂົາເຈົ້າຖືວ່າເປັນໜ້ານ້ຳສາກົນ, ແຕ່ໃນຄວາມເປັນຈິງແລ້ວມັນຢູ່ໃນອະທິປະໄຕ ແລະກໍຢູ່ໃນການຄຸ້ມຄອງຂອງປະເທດອີຣານ. ສິ່ງໜຶ່ງທີ່ໜ້າສົນໃຈ ໜ້າຈະມີສອງມາດຕະຖານເກີດຂຶ້ນຕາມທີ່ຂ້າພະເຈົ້າຄິດວ່າ, ນັ້ນກໍຄືການທີ່ບັນດາປະເທດເຫຼົ່ານີ້ສັ່ງຫ້າມບໍ່ໃຫ້ອີຣານມີອາວຸດນິວເຄລຍໄວ້ໃນຄອບຄອງ, ເຊິ່ງອີຣານເອງກໍແນມເຫັນມາໂດຍຕະຫຼອດວ່າ ຂໍ້ຫ້າມເຫຼົ່ານີ້ມັນເປັນຂໍ້ຫ້າມທີ່ມີສອງມາດຕະຖານທີ່ອອກມາຈາກບັນດາປະເທດໃນສະຫະພາບຢູໂຣບ ກໍຄືບັນດາປະເທດຕາເວັນຕົກນັ້ນຢ່າງຊັດເຈນທີ່ສຸດທ່ານຜູ້ຊົມ. ເປັນຫຍັງອີຣານຈຶ່ງຄິດວ່າແນວນັ້ນ? ເປັນຫຍັງອີຣານຈຶ່ງບໍ່ສາມາດມີອາວຸດນິວເຄລຍໄວ້ໃນຄອບຄອງໄດ້? ເປັນຫຍັງພວກບັນດາປະເທດເຫຼົ່ານີ້ຈຶ່ງຫ້າມອີຣານມາໂດຍຕະຫຼອດ? ທັງໆທີ່ບັນດາປະເທດເຫຼົ່ານີ້ບໍ່ເຄີຍໄປຫ້າມປະເທດອິດສະຣາເອວ ຫຼືວ່າບໍ່ເຄີຍເຂົ້າໄປກວດສອບປະເທດອິດສະຣາເອວວ່າອິດສະຣາເອວນັ້ນມີອາວຸດນິວເຄລຍຫຼືບໍ່ ແລະ ອິດສະຣາເອວນັ້ນດຳເນີນການຄົ້ນຄວ້າວິໄຈ ແລະກໍຜະລິດອາວຸດນິວເຄລຍຫຼືບໍ່ ຫຼືຈັ່ງໃດ? ບັນດາປະເທດເຫຼົ່ານີ້ ຫຼືວ່າອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕເຫຼົ່ານີ້ນັ້ນ ບໍ່ເຄີຍເຂົ້າໄປກວດສອບເນາະ, ບໍ່ເຄີຍເຂົ້າໄປກວດສອບກ່ຽວກັບໂຄງການອາວຸດນິວເຄລຍຂອງອິດສະຣາເອວຈັກເທື່ອ, ທັງໆທີ່ມີຫຼາຍແຫຼ່ງຂ່າວກໍເປີດເຜີຍອອກມາໃຫ້ສາທາລະນະຊົນ ຫຼືວ່າປະຊາຄົມໂລກຮັບຮູ້ແລ້ວວ່າ ເຖິງແມ່ນວ່າອິດສະຣາເອວນັ້ນຈະບໍ່ປະກາດອອກມາຢ່າງເປັນທາງການວ່າຕົນເອງນັ້ນມີໂຄງການອາວຸດນິວເຄລຍກໍຕາມ, ແຕ່ວ່າສຳນັກຂ່າວຫຼາຍໆປະເທດກໍຢັ້ງຢືນແລ້ວວ່າ ອິດສະຣາເອວນັ້ນມີຫົວຮົບນິວເຄລຍໄວ້ໃນຄອບຄອງປະມານຢູ່ 250 ກວ່າລູກ ທ່ານຜູ້ຊົມ, 250 ກວ່າລູກ. ນີ້ມັນສະແດງໃຫ້ພວກເຮົາເຫັນວ່າອິດສະຣາເອວນັ້ນມີໂຄງການຜະລິດອາວຸດນິວເຄລຍ ຫຼື ອີກກໍລະນີໜຶ່ງ ອິດສະຣາເອວອາດຈະບໍ່ມີ, ແຕ່ວ່າອິດສະຣາເອວນັ້ນໄດ້ຮັບການຊ່ວຍເຫຼືອ ແລະ ກໍໄດ້ຮັບການອຸປະຖຳຄ້ຳຊູຈາກຕາເວັນຕົກ, ໂດຍສະເພາະແມ່ນຈາກສະຫະລັດອາເມລິກາ. ເວົ້າງ່າຍໆກໍຄືສະຫະລັດອາເມລິການັ້ນມອບຫົວຮົບນິວເຄລຍໃຫ້ກັບອິດສະຣາເອວໄວ້ໃນຄອບຄອງ. ທັງນີ້ກໍເພື່ອເອົາໄປນາບຂູ່ປະເທດອື່ນໆ ຢູ່ໃນພູມິພາກຕາເວັນອອກກາງນັ້ນ, ເຫັນບໍ່? ມັນເປັນແນວນັ້ນ. ສິ່ງນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ມາດຕະຖານ ຫຼືວ່າມາດຕະການທີ່ບັນດາສະມາຊິກອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ໄດ້ຮ່ວມກັນຖະແຫຼງການອອກມາວ່າຫ້າມອີຣານແນວນັ້ນແນວນີ້, ມັນເປັນສອງມາດຕະຖານໂດຍສິ້ນເຊີງ, ທ່ານຜູ້ຊົມ. ເພາະບັນດາປະເທດເຫຼົ່ານີ້ບໍ່ເຄີຍຫ້າມປະເທດອິດສະຣາເອວບໍ່ໃຫ້ມີອາວຸດນິວເຄລຍໄວ້ໃນຄອບຄອງ. ບັນດາປະເທດເຫຼົ່ານີ້ບໍ່ເຄີຍຫ້າມອິດສະຣາເອວບໍ່ໃຫ້ໄປຮຸກຮານ, ບໍ່ໃຫ້ໄປໂຈມຕີປະເທດນັ້ນປະເທດນີ້, ໂດຍສະເພາະແມ່ນໂຈມຕີປະເທດອີຣານນີ້. ບັນດາປະເທດສະມາຊິກອົງການປ້ອງກັນອາດແລນຕິກເໜືອນີ້ບໍ່ເຄີຍກະທຳສິ່ງດັ່ງກ່າວນີ້ມາກ່ອນ, ທ່ານຜູ້ຊົມ. ມີແຕ່ໄປຫ້າມປະເທດອີຣານພຽງປະເທດດຽວໃນຕາເວັນອອກກາງ ບໍ່ໃຫ້ມີອາວຸດນິວເຄລຍໄວ້ໃນຄອບຄອງ. ເຫັນບໍ່? ມັນເປັນແນວນັ້ນໃດ໋. ແລ້ວສິ່ງດັ່ງກ່າວນັ້ນມັນກໍສອງມາດຕະຖານຢ່າງຊັດເຈນ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ບັນດາປະເທດຕາເວັນຕົກ ຫຼືວ່າບັນດາປະເທດທີ່ຢູ່ໃນອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ໄດ້ອອກມາເຄື່ອນໄຫວຮ່ວມກັນແບບພໍພຽງກັນຫັ້ນແຫຼະ. ໃນເວລານີ້ອອກມາເຄື່ອນໄຫວ ແລ້ວກໍອອກມາຖະແຫຼງການຮ່ວມກັນ ຫ້າມອີຣານແນວນັ້ນແນວນີ້ ແລະ ລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນກໍໄດ້ສວນກັບໄປທັນທີ. ອີຣານມີສິດຜະລິດອາວຸດນິວເຄລຍ, ຖ້າຫາກວ່າຍັງມີການຂົ່ມຂູ່, ຍັງມີການ ຫຍັງເຂົາເອີ້ນວ່າ ຮຸກຮານຈາກສະຫະລັດອາເມລິກາ ແລະ ອິດສະຣາເອວຢູ່, ຖ້າຫາກວ່າບໍ່ຢາກໃຫ້ອີຣານນັ້ນຜະລິດອາວຸດນິວເຄລຍ, ບັນດາປະເທດຕາເວັນຕົກເຫຼົ່ານີ້ ຫຼືວ່າອົງການປະລະມານູສາກົນນີ້ ຕ້ອງມີມາດຕະຖານດຽວກັນເນາະ. ຖ້າວ່າຕ້ອງການຢາກໃຫ້ຕາເວັນອອກກາງນັ້ນປອດອາວຸດນິວເຄລຍ ຫຼືວ່າປາສະຈາກອາວຸດນິວເຄລຍນັ້ນ ຕ້ອງກວດສອບໝົດທຸກປະເທດ, ຕ້ອງຫ້າມທັງອິດສະຣາເອວນຳ, ບໍ່ແມ່ນຊິມາຫ້າມແຕ່ປະເທດອີຣານ. ອັນນັ້ນຄືຜົນພວງຂອງກອງປະຊຸມຂອງບັນດາປະເທດສະມາຊິກອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ທີ່ໄດ້ອອກມາຖະແຫຼງການຮ່ວມກັນ ປະນາມອີຣານຫັ້ນແຫຼະ, ເວົ້າງ່າຍໆເນາະ, ຫ້າມອີຣານບໍ່ໃຫ້ມີອາວຸດນິວເຄລຍໄວ້ໃນຄອບຄອງ. ບັດນີ້ເວົ້າເລື່ອງການເດີນເຮືອຢ່າງເສລີເນາະ, ການເດີນເຮືອຢ່າງເສລີນີ້ ອັນນີ້ກໍເປັນປະເດັນສຳຄັນເຊັ່ນດຽວກັນ ທີ່ອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ອອກມາສະແດງຈຸດຢືນໃນລັກສະນະແບບນີ້. ແນ່ນອນແຫຼະເນາະ, ກ່ອນການເກີດສົງຄາມລະຫວ່າງອາເມລິກາ, ອິດສະຣາເອວກັບອີຣານນັ້ນ, ບັນດາປະເທດຕ່າງໆທີ່ແລ່ນເຮືອຜ່ານຊ່ອງແຄບຮາມຸດນີ້ນະ ກໍສາມາດແລ່ນໄດ້ຢ່າງສະດວກປອດໄພ ແລ້ວກໍມີອິດສະຫຼະເສລີໄດ້, ບໍ່ມີການຮຽກເກັບຄ່າຜ່ານທາງຈາກປະເທດອີຣານ ແລະກໍໂອມານແມ້ແຕ່ໂດລາດຽວໄດ້. ອັນນັ້ນຄືສິ່ງທີ່ມັນເກີດຂຶ້ນກ່ອນການເກີດສົງຄາມ. ແຕ່ວ່າຫຼັງຈາກເກີດສົງຄາມແລ້ວ ແນ່ນອນແຫຼະເນາະ, ແຕ່ລະປະເທດມັນກໍຕ້ອງໃຊ້ທຸກທ່າແຮງບົ່ມຊ້ອນຕໍ່ສູ້ກັບສັດຕູຂອງຕົນເອງ ເພື່ອໃຫ້ສາມາດເອົາຊະນະສັດຕູຂອງຕົນເອງໄດ້. ແລະ ໜຶ່ງໃນປັດໄຈ ຫຼືວ່າໜຶ່ງໃນກົນລະຍຸດທີ່ສຳຄັນຂອງອີຣານ ທີ່ໃຊ້ ເຂົາເອີ້ນວ່າຢັບຢັ້ງການຮຸກຮານ ການໂຈມຕີຂອງປະເທດມະຫາອຳນາດຢ່າງອາເມລິກາກັບອິດສະຣາເອວນີ້ ກໍຄືບັງຄັບໃຫ້ບັນດາປະເທດຕ່າງໆ ທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ ຕ້ອງປະຕິບັດຕາມມາດຕະການທີ່ປະເທດອີຣານວາງອອກ, ໂດຍສະເພາະແມ່ນການເດີນເຮືອນີ້ ຕ້ອງໄດ້ຂໍອະນຸຍາດຈາກປະເທດອີຣານ, ຕ້ອງເສຍຄ່າຜ່ານທາງໃຫ້ປະເທດອີຣານ. ຕໍ່ໄປນີ້ ການເດີນເຮືອຜ່ານຊ່ອງແຄບຮາມຸດນັ້ນ ຈະບໍ່ໄດ້ຮັບການອະນຸຍາດໃຫ້ເດີນເຮືອແບບເສລີອີກຕໍ່ໄປແລ້ວ, ທ່ານຜູ້ຊົມ. ຕ້ອງໄດ້ຮັບການອະນຸຍາດຈາກອີຣານ ແລະ ກະຈາກໂອມານ. ນີ້ ເຫັນບໍ່? ມັນເກີດຂຶ້ນມາແລ້ວ. ເຫດຜົນດັ່ງກ່າວ, ອີຣານເຫັນວ່າບັນດາປະເທດພັນທະມິດຂອງສະຫະລັດອາເມລິການັ້ນ ອຳນວຍຄວາມສະດວກໃຫ້ອາເມລິກາໃຊ້ຖານຂອງຕົນເອງ ຫຼືວ່າໃຊ້ດິນແດນຂອງຕົນເອງນັ້ນ ໂຈມຕີປະເທດອີຣານ. ເພາະສະນັ້ນ ເຮືອພານິດຈາກບັນດາປະເທດເຫຼົ່ານີ້ ບໍ່ຄວນໄດ້ຮັບອະນຸຍາດໃຫ້ເດີນເຮືອຢ່າງເສລີໃນເຂດນ່ານນ້ຳຂອງອີຣານ ຫຼືວ່າໃນເຂດອະທິປະໄຕຂອງອີຣານອີກຕໍ່ໄປ. ເຫັນບໍ່? ມັນເປັນແນວນັ້ນແຫຼະ, ອີຣານມັນຈຶ່ງອອກມາຫ້າມບໍ່ໃຫ້ມີອີກແລ້ວ ການເດີນເຮືອແບບເສລີນີ້. ມື້ໃດທີ່ຍັງມີຂໍ້ຂັດແຍ່ງລະຫວ່າງອີຣານກັບອາເມລິກາກັບອິດສະຣາເອວນີ້ ແນ່ນອນແຫຼະ ການເດີນເຮືອແບບເສລີຢູ່ໃນອ່າວຮາມຸດ ຫຼືວ່າຢູ່ໃນຊ່ອງແຄບຮາມຸດນັ້ນ ຈະບໍ່ເກີດຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະ ກໍກ່າວໄປເຖິງວ່າ ການທີ່ປະເທດຢູ່ໃນບັນດາສະມາຊິກອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕນັ້ນ ກໍໄດ້ອອກມາປະນາມປະເທດອີຣານແນວນັ້ນແນວນີ້, ໄດ້ອອກມາບັງຄັບໃຫ້ອີຣານວ່າ ຕ້ອງເປີດໃຫ້ມີການເດີນເຮືອຢ່າງເສລີ. ແຕ່ວ່າໃນຄວາມເປັນຈິງນັ້ນ ພວກເຂົາເຈົ້າກໍບໍ່ໄດ້ເບິ່ງສັນດານພວກເຂົາເຈົ້າເອງເດ້ ບໍ່ໄດ້ເບິ່ງງ່ອນດົ້ນຕົວເອງວ່າ ການກະທຳທີ່ມັນດຳເນີນມາເຖິງຈຸດນີ້ນັ້ນ ມັນເກີດຈາກຝ່າຍໃດ? ມັນເກີດຈາກອີຣານແທ້ບໍ່ ຫຼືວ່າເກີດຈາກສະຫະລັດອາເມລິກາ ຫຼືວ່າເກີດຈາກພວກເຂົາເອງ ທີ່ພະຍາຍາມບີບບັງຄັບໃຫ້ອີຣານເຮັດແບບຊີ້? ອັນນີ້ມັນກໍຕ້ອງມາເບິ່ງນຳກັນເນາະ ທ່ານຜູ້ຊົມເນາະ. ບໍ່ແມ່ນຊິໄປບີບໄປບັງຄັບສະເພາະຝ່າຍໃດຝ່າຍໜຶ່ງເນາະ, ມັນຕ້ອງໄປບີບອາເມລິການຳ, ຕ້ອງໄປບີບອິດສະຣາເອວນຳ, ຜູ້ທີ່ໄປຮຸກຮານປະເທດອີຣານ, ຜູ້ທີ່ໄປໂຈມຕີປະເທດອີຣານ. ອີຣານຢູ່ຊື່ໆນີ້ນາເນາະ, ອີຣານກໍບໍ່ໄດ້ໄປຮຸກຮານ, ບໍ່ໄດ້ໄປໂຈມຕີປະເທດໃດ. ກົງກັນຂ້າມ, ອາເມລິກາຂ້າມນ້ຳຂ້າມທະເລມາຫຼາຍພັນກິໂລແມັດເນາະ, ອິດສະຣາເອວຫ່າງຈາກອີຣານຫຼາຍພັນກິໂລແມັດ ມາໂຈມຕີປະເທດອີຣານ. ແຕ່ບັນດາປະເທດສະມາຊິກຂອງອົງການປ້ອງກັນອາດແລນຕິກເໜືອເຫຼົ່ານີ້ ກັບປິດປາກງຽບເນາະ, ກັບບໍ່ອອກມາກ່າວປະນາມອິດສະຣາເອວ, ກັບບໍ່ອອກມາກ່າວປະນາມອາເມລິກາ ໃນການກະທຳໂຈມຕີປະເທດອີຣານແຕ່ຢ່າງໃດ. ໜຳຊ້ຳໃນກອງປະຊຸມສະມາຊິກຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕໃນຄັ້ງນີ້, ໂດຍສະເພາະແມ່ນຫົວໜ້າ ຫຼືວ່າເລຂາທິການອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ມາກ ຣູດເຕ ໄດ້ອອກມາກ່າວຢ່າງພາກພູມໃຈເນາະ, ໄດ້ອອກມາກ່າວຢ່າງພາກພູມໃຈ ກ່ຽວກັບການທີ່ສະຫະລັດອາເມລິການັ້ນ ເປີດສາກໂຈມຕີປະເທດອີຣານຄັ້ງໃໝ່ເຖິງ 80 ຈຸດດ້ວຍກັນ. ເຊິ່ງມາກ ຣູດເຕ ກໍໄດ້ກ່າວວ່າ ໂອ້ ການໂຈມຕີອີຣານຂອງສະຫະລັດອາເມລິກາໃນຄັ້ງນີ້ຖືວ່າເພີເຟັກ ແລະກໍມີຄວາມຊອບທຳຫຼາຍທີ່ສຸດ ເພິ່ນວ່າຊັ້ນເດ້. ມີຄວາມເພີເຟັກ ມີຄວາມສົມບູນຫຼາຍທີ່ສຸດ ນັບຕັ້ງແຕ່ສະຫະລັດອາເມລິກາໂຈມຕີປະເທດອີຣານ. ເຫັນບໍ່? ມາກ ຣູດເຕ ອອກມາກ່າວຢ່າງພາກພູມໃຈ ແລະກໍເຂົ້າຂ້າງອາເມລິກາ ແລະກໍອິດສະຣາເອວຢ່າງຊັດເຈນ. ບໍ່ໄດ້ຮູ້ສຶກເຖິງຄວາມຜິດທີ່ພັນທະມິດຂອງຕົນເອງໄປກໍ່ກັບອີຣານແມ້ແຕ່ໜ້ອຍດຽວ. ເຫັນບໍ່? ມັນເປັນແນວນັ້ນເດ້. ໝາຍຄວາມວ່າພາກພູມໃຈຫຼາຍໃນການໂຈມຕີປະເທດອື່ນ. ອັນນັ້ນມັນສະແດງໃຫ້ເຫັນເຖິງຈຸດຢືນ ແລະກໍສະແດງໃຫ້ເຫັນເຖິງສັນດານມັກຮຸກຮານປະເທດອື່ນຂອງປະເທດຕາເວັນຕົກເນາະ, ຂອງປະເທດຕາເວັນຕົກ. ອັນນັ້ນຊັດເຈນທີ່ສຸດ ທ່ານຜູ້ຊົມ. ຖ້າວ່າເປັນປະເທດອີຣານແມ່ນໄປໂຈມຕີປະເທດອື່ນ ຫຼືວ່າປະເທດອື່ນໆທີ່ເປັນປໍລະປັກ ຫຼືວ່າຢູ່ຝ່າຍກົງກັນຂ້າມກັບປະເທດສະມາຊິກນາໂຕເຫຼົ່ານີ້, ພວກທ່ານລອງຄິດເບິ່ງວ່າ ມັນຈະເກີດມີປະຕິກິລິຍາແນວໃດຈາກບັນດາປະເທດສະມາຊິກນາໂຕເຫຼົ່ານີ້, ຈາກມາກ ຣູດເຕ ເລຂາທິການອົງການປ້ອງກັນອາດແລນຕິກເໜືອນີ້ ມັນຈະເກີດມີປະຕິກິລິຍາແບບໃດ? ຂ້າພະເຈົ້າເຊື່ອແນ່ວ່າ ໂອ້ ພວກເຂົາເຈົ້າເຫຼົ່ານີ້ຈະລຽງໜ້າກັນອອກມາກ່າວປະນາມບັນດາປະເທດທີ່ເປັນປໍລະປັກ ຫຼືວ່າຢູ່ຝ່າຍກົງກັນຂ້າມກັບພວກເຂົາຢ່າງແນ່ນອນ ທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າແນວນັ້ນເດ້ເນາະ. ພວກເຮົານີ້ ໂອ້ ຍາມໃດກໍຖືກທະຮັບເນາະ, ຍາມໃດກໍຖືກດູຖູກຢຽບຫຍາມ, ຖືກດູໝິ່ນດູແຄນຈາກປະເທດຕາເວັນຕົກຢູ່ສະເໝີເນາະ. ພວກເຂົາເຈົ້າເຫຼົ່ານັ້ນ, ພວກບັນດາປະເທດຕາເວັນຕົກເຫຼົ່ານັ້ນ ກໍມີທັດສະນະຄະຕິເປັນບວກຕໍ່ພັນທະມິດຂອງເຂົາເຈົ້າ ແລະກໍຕໍ່ປະເທດຕົວເອງຢູ່ສະເໝີວ່າ ສິ່ງທີ່ພວກເຂົາເຈົ້າເຮັດໄປມັນນັ້ນ ມັນຖືກຕ້ອງຢູ່ສະເໝີເນາະ, ມັນເປັນການເຄົາລົບສິດທິມະນຸດ, ເປັນການທຳລາຍຜູ້ກໍ່ການຮ້າຍ ແນວນັ້ນແນວນີ້. ພວກເຂົາເຈົ້າມັກຈະສ້າງຂໍ້ອ້າງຂຶ້ນມາ, ສ້າງວາທະກຳຂຶ້ນມາ, ເບິ່ງແລ້ວສວຍຫຼູຊອບທຳເນາະ, ບໍ່ລະເມີດກົດໝາຍສາກົນ, ບໍ່ລະເມີດກົດໝາຍລະຫວ່າງປະເທດ. ອັນນັ້ນພວກເຂົາເຈົ້າມັກສ້າງວາທະກຳເຫຼົ່ານີ້ຂຶ້ນມາຕະຫຼອດ. ແຕ່ໃນຄວາມເປັນຈິງແລ້ວ ສິ່ງທີ່ພວກເຂົາເຈົ້າເຮັດໄປນັ້ນ, ສິ່ງທີ່ພວກເຂົາເຈົ້າກະທຳໄປນັ້ນ ມັນລະເມີດກົດໝາຍລະຫວ່າງປະເທດໂດຍສິ້ນເຊີງ ແລະກໍຊັດເຈນທີ່ສຸດ, ລະເມີດສິດທິມະນຸດ, ລະເມີດອະທິປະໄຕຂອງປະເທດອື່ນຊັດເຈນ. ການອອກມາສະແດງລັກສະນະທ່າທາງຂອງມາກ ຣູດເຕ ເລຂາທິການໃຫຍ່ຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ທີ່ສະແດງເຂົ້າຂ້າງອາເມລິກາຢ່າງຊັດເຈນນັ້ນ ມັນກໍໄດ້ສະແດງໃຫ້ພວກເຮົາເຫັນວ່າ ພວກເຂົາເຈົ້ານັ້ນບໍ່ໄດ້ຄຳນຶງເຖິງວ່າກົດໝາຍລະຫວ່າງປະເທດ, ບໍ່ໄດ້ຄຳນຶງເຖິງອະທິປະໄຕ, ບໍ່ໄດ້ເຄົາລົບອະທິປະໄຕຂອງຊາດອື່ນແມ້ແຕ່ໜ້ອຍດຽວເດ້ທ່ານຜູ້ຊົມ. ທັງໆທີ່ສະຫະລັດອາເມລິການັ້ນໄປໂຈມຕີອີຣານກ່ອນເນາະ, ອາເມລິກາໄປຮຸກຮານອີຣານກ່ອນ, ອີຣານຢູ່ຂອງອີຣານຢູ່ດີໆເນາະ, ແຕ່ວ່າອາເມລິກາກໍໄປໂຈມຕີ ໂດຍອ້າງເຫດຜົນວ່າອີຣານນັ້ນເປັນລັດທີ່ປົກຄອງດ້ວຍລະບອບຜະເດັດການ, ບໍ່ເຄົາລົບສິດທິມະນຸດ, ບໍ່ເຄົາລົບສິດປະຊາທິປະໄຕເນາະ. ເຫັນບໍ່? ເປັນລັດສະໜັບສະໜູນລັດກໍ່ການຮ້າຍ, ສະໜັບສະໜູນການກໍ່ການຮ້າຍ, ເປັນລັດທີ່ພະຍາຍາມມີອາວຸດນິວເຄລຍໄວ້ໃນຄອບຄອງ ພຸ້ນນະ ເພິ່ນເວົ້າ. ທັງໆທີ່ຕົນເອງນັ້ນມີອາວຸດນິວເຄລຍໄວ້ໃນຄອບຄອງຫຼາຍກວ່າ 5,000 ລູກ ແລະກໍເຄີຍໃຊ້ອາວຸດນິວເຄລຍນັ້ນໄປໂຈມຕີປະເທດອື່ນມາແລ້ວ. ແລະທີ່ສຳຄັນ, ບັນດາປະເທດສະມາຊິກນາໂຕນັ້ນ ຫຼາຍປະເທດກໍມີອາວຸດນິວເຄລຍໄວ້ໃນຄອບຄອງແລ້ວໃດເນາະ. ບໍ່ວ່າຈະເປັນຝຣັ່ງ, ອັງກິດ, ເຢຍລະມະນີ, ເຫັນບໍ່? ຫຼືປະເທດສະມາຊິກນາໂຕອື່ນໆ ກໍມີອາວຸດນິວເຄລຍປະຈຳການແລ້ວ ໂດຍທີ່ສະຫະລັດອາເມລິການັ້ນເອົາໄປມອບໃຫ້ ເຫັນບໍ່? ມັນເປັນແນວນັ້ນ. ແຕ່ພວກເຂົາເຫຼົ່ານີ້ ຫຼືວ່າມາກ ຣູເຕນີ້ ປິດປາກງຽບ ບໍ່ອອກມາເປີດເຜີຍໃຫ້ປະຊາຄົມໂລກຮັບຊາບວ່າ ຈຸດປະສົງໃນການປະຈຳການອາວຸດນິວເຄລຍ, ຈຸດປະສົງໃນການມີອາວຸດນິວເຄລຍໄວ້ໃນຄອບຄອງນັ້ນ ມີເພື່ອຫຍັງ? ມີເພື່ອປົກປ້ອງຕົນເອງບໍ່ ຫຼືວ່າມີເພື່ອຮຸກຮານປະເທດອື່ນ? ແຕ່ວ່າຫຼັກໆແລ້ວ ເທົ່າທີ່ເຫັນອັນພວກເຂົາເຈົ້າເຄື່ອນໄຫວຜ່ານມານີ້ ມີໄວ້ເພື່ອອັນນາບຂູ່ ຫຼືວ່າຂົ່ມຂູ່ປະເທດອື່ນ ໃຫ້ຄອຍປະຕິບັດຕາມນະໂຍບາຍຂອງຕົນເອງ, ໃຫ້ຄອຍປະຕິບັດຕາມຄວາມຕ້ອງການຂອງຕົນເອງ. ອັນນັ້ນຄືຄວາມຈິງທີ່ມັນເກີດຂຶ້ນກັບບັນດາປະເທດຕາເວັນຕົກເຫຼົ່ານີ້ເນາະ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ຢາກໃຫ້ເຫັນທ່າແທ້ກ່ຽວກັບສັນດານ ແລະ ກໍພຶດຕິກຳຂອງບັນດາຊາດຕາເວັນຕົກເຫຼົ່ານີ້ ວ່າເຂົາເຈົ້າເຫຼົ່ານັ້ນແທ້ຈິງແລ້ວ ພວກເຂົາເຈົ້າມີພຶດຕິກຳແນວໃດ, ມີສັນດານແນວໃດເນາະ. ອັນນັ້ນຂ້າພະເຈົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ທ່ານຜູ້ຊົມ ສະບາຍດີ.